ສະບາຍດີ. ດຽວນີ້ກະ 4 ໂມງຕອນແລງ ພວກເຮົາສອງຄົນກໍໄດ້ອອກມາບ້ານ ບ້ານນາ ທ່າງ່ອນເນາະ. ບໍ່ແມ່ນ ບ້ານໂນນສະອາດຢູ່ນີ້. ເອີ ບ້ານໂນນສະອາດ ມາຢ້ຽມຢາມ ບ່າວສັກ. ເອີ ອັນນີ້ນ້ຳອ້ອຍເນາະ. ນ້ຳອ້ອຍ ລິດໜຶ່ງ 50,000 ກີບ. 50,000 ກີບ. ໂອ້ ໂຕບັກໃຫຍ່. ໄດ້ນ້ຳກ້ອນແຖມພ້ອມ. ຄັນຢູ່ອາເມລິການີ້ ຊ່ຳນີ້ບໍ່ແມ່ນ ບໍ່ເວົ້າແລ້ວເນາະ. ເອີ ຮະ 50,000 ກີບ ໂຕບັກໃຫຍ່. ໂອ້ ຕົກຂຸມຄູນສອງເທື່ອ. ຫຶ? ລອດບໍ່? ມາຢ້ຽມຢາມບ່າວສັກ. ອັນນີ້ກໍຊິເປັນອາພາດເມັນຂອງເພິ່ນ. ໄປດີ. ເຊົ້າຫວະ? ໂອ້ ອັນນັ້ນກໍຢູ່ຈຸດເກົ່າ. ສອງສາວເພິ່ນນີ້ກຳລັງເຊັກຄວາມຄິດ. ບໍ່ເຊື່ອ ບໍ່ເຊື່ອ ບໍ່ເຊື່ອ. ມີແຕ່ບັກເພິກ ບໍ່ເຫັນຜູ້ສາວ. ເພິກຢູ່ນັ້ນ. ເຈົ້າຕ້ອງການຕ່າງກັນຕ່າງບໍ່? ພາກັນເຮັດອີ່ຫຍັງນີ້ນະ? ກຽມນັ້ນຕ້ອນຮັບເດ້ ມື້ຄືນນີ້ກຽມຕົ້ນ ຢູ່ໃສ? ໃສ່ ໃສ່ກັນ. ແຕ່ມີຊາມບໍ່? ມີຊາມ ຊາມ ບໍ່ຢອກພື້ນ. ຊາມ ເອົາໃສ່ນີ້ເດີ. ໃສ່ ນີ້ເດ້ ວາງໃສ່ເບຍນີ້. ເອີ ນີ້ເພິ່ນວ່າຜູ້ສາວເດ້ ເດ້ຜູ້ສາວ. ເອີ ອັນນີ້ ສາວ ສາວ ສາວແມ່ຮ້າງ ສາວ ຜູ້ສາວຕ້ອນຮັບ ບັກເພິກ ຜູ້ສາວຕ້ອນຮັບ ສາວແມ່ຮ້າງວະນີ້. ຕ້ອນຮັບໂພດ. ກິນເຫຼົ້າວະ. ເຂົາກໍມ່ວນແລ້ວເດ້. ແລ້ວມື້ຄືນນີ້ມ່ວນບໍ່? ຕັກເລີຍ. ເອົາ ໝໍຂຽນຄຳເດ້. ໂທບອກແລ້ວ ເອົາ ແຕ່ນັດກັນ 3 ໂມງ. ໂອ້ ແມ່ນ ບໍ່ມາຊ້ຳຫວາ? ເອີ ກໍບອກ ໂທຫາ ບອກເພິ່ນແລ້ວ. ເອີ ມະນີຈັນກໍວ່າຊິມາເດ້ ນ້ອງມະນີຈັນ. ໂອ້ ສຸດຍອດເລີຍ. ເຄື່ອງປຸງເຕັມແລ້ວ. ແຊບ ແຊບແລ້ວ ບັກຊາຍມານອນຖ້າຢູ່. ມື້ນີ້ເພິ່ນກໍມີຂົ້ວອີ່ຫຍັງນີ້ ບັກເຂືອ ຜັດເຜັດງົວ ຜັດເຜັດງົວ. ແຊບ ກັບຕີນໄກ່ ຕີນໄກ່. ແຊບໆເລີຍ. ໂອ້ ຂອບໃຈເດີ ລາຍການອີ່ຫຍັງເນາະ ມື້ນີ້ ມື້ນີ້ມີລາຍການອີ່ຫຍັງມື້ນີ້ນະ? ເພິ່ນຢາກລ້ຽງ. ໂອ້ ພວກນີ້ຄືລ້ຽງເດ້ ແຕ່ເປັນຄົນບ້ານນອກເດ້. ລ້ຽງລະຫວ່າງນີ້ ມື້ນີ້ລະ ຊີ້ນແຫຍ່ກໍບໍ່ໄດ້ເຊີ ຫຍັບເຂົ້າແຫຍ່ກໍບໍ່ເຊີ. ມື້ນີ້ເພິ່ນເຮັດກິນ ເຮັດກິນຕ້ອນຮັບພວກເຮົາ ມີຮອດຂົ້ວຜັກບຸ້ງ. ໂອ້ ຕີນໄກ່. 15 minutes later. ໄປເລີຍບໍ່? ເອີ ຂອງຜູ້ສາວເຈົ້າຊິມາ. ຮະ? ຈັ່ງໃດກໍຂໍຂອບໃຈບ່າວສັກເນາະ ທີ່ໄດ້ແຕ່ງກິນໃຫ້ພວກເຮົາມື້ນີ້. ແຊບຫຼາຍ ແຊບຫຼາຍ. ບໍ່ນຶກບໍ່ຝັນວ່າບ່າວສັກຊິເຮັດໃຫ້ກິນແຊບປານນີ້. ກໍພໍເປັນຢູ່. ຖາມໄປຖາມມາ ຜູ້ກ່ຽວເຄີຍເຮັດຢູ່ຮ້ານອາຫານມາກ່ອນ. ໂອ້ ເອີ ມີພື້ນຖານໄວ້ແລ້ວ. ເອີ ແຊບແກງນີ້ລອງ. ໂອ້ ໝໍນີ້ກິນຫຼາຍຈົນນອນອາກລາກ. ຮະ? ກິນຕີນໄກ່ຫຼາຍ ຈົນນອນກັບບາດ. ບໍ່ສົນລະ ເພິ່ນອີ່ມແລ້ວເດ້. ເອົ້າ ໄປບໍ່? ມາວັດທາງໃນວັດ ບໍ່ຮູ້ເລີຍ. ຢູ່ໃກ້ນີ້ຫວາ? ວັດຢູ່ບ້ານນາ. ຢູ່ໃສ? ວັດບ້ານນາ. ຢູ່ໃສ? ບ້ານນານີ້ນະ. ບ້ານນາທ່າງ່ອນ. ເອີ ໝ່ອງເຈົ້າໄປທາສີນັ້ນ ທ່າງ່ອນ. ໂອ້ ເຮົາກໍໄປແວ່ຫຼິ້ນໜ້ອຍໜຶ່ງເອີຍ. ເອົາລົດອັນແຈ້ງໄວ້ ຈະພາໄປ ຈະພາໄປສອງຄົນ. ມື້ນີ້ກໍມີໂອກາດໄດ້ອອກມາຫຼິ້ນບ້ານບ່າວສັກອີກ. ອັນນີ້ຊິເປັນລົດໃໝ່ໝໍແກະເນາະ. ມັນແມ່ນຫຍັງ ຊູຊູກິບໍ່ນີ້? ຊູຊູກິລົດໃໝ່ບໍ່ນີ້? ໃສ່ຕີນອອຟໂຣດພຸ້ນນະ. ໂອ້ໂຕ ໃສ່ຕີນສະກິມ. ລົດໃໝ່ຢູ່ເມືອງລາວ ມີຄວາມສຸກເນາະ ຢູ່ລາວພຸ້ນນະ. ຊື້ເທົ່າໃດກໍຄັນນີ້ນະ? 900. ໂອ້ ຈັດແບບນີ້. ໂທລະສັບຊິເຫ່ຍເດີ ບອກໄວ້. ຜູ້ນັກຜູ້ສາວຄືວ່າວ່າ ເຕັ້ນໂທ ເກຊັບນີ້. ເອົາ ຢ່າຊິຍົກລໍ້ເດ້. ຄື 900 ຫຼຽນ. ຮະ? 900 ຫຼຽນ. ເອົາໄປກໍເອົາລົດຈະໄປນຳ ຍັງບໍ່ ເມືອ. ເຮົາລອງວ່າເຮົາຊິຂັບລົດມາໄປແກະນະ. ເອີ ເພິ່ນກ່ຽວໄປໃສ່ ເພື່ອໃຫ້ລາວກັບຄືນມາ ໄປໃສ່ນ້ຳມັນ ໄປໃສ່ນ້ຳມັນ ລາວບໍ່ກ້າຂີ່ອອກໄປເນາະ. ກໍໃສ່ນ້ຳມັນ ກໍໃສ່ໝ່ອງດຽວກັນ. ມັນກໍນຳກົ້ນເຈົ້າໄປ ໃສ່ນ້ຳມັນແລ້ວ. ມັນກໍບໍ່ຫັນນັ່ງກັບເພິ່ນດອກ ບໍ່ເຄີຍນັ່ງແລ້ວ ລົດນ້ອຍນະ ຂາ ຫຼິ້ນຄໍພຸ້ນນະ. ເອີ ເພິ່ນ ຫຼິ້ນພວງມາໄລ ຫຼິ້ນ ໂອ້ຍ ເຈັບເລີຍ. ໂອ້ຍ ເອີ ຊິແລ້ວແຫຼະ ເພາະວ່ານັ້ນ. ລົດນະ ເອີ ລົດນີ້ນະ ດຽວຂ້ອຍຢຽບໂລດ ລົດນີ້ນະ. ໂອ້ຍ ຕອນນີ້ກໍໄປໄດ້ ແລ່ນເສັ້ນເບິດ ຫຼັງຈາກ 4 ໂມງໄປບໍ່ມີຫຍັງ. ໄປ ລົດຂັບຫວາ? ຮະ? ລົດເຈົ້າ ຂັບໄປ ຕາມຄົນຈະໄປ. ໂອ້ຍ ຕາມຄົນຈະໄປ ເບິ່ງກ່ອນກໍບໍ່ໄດ້ເລື່ອງ. ດຽວນີ້ກໍ 5 ໂມງຕອນແລງ ພວກເຮົາກໍໄດ້ອອກມາບ້ານ Welcome back Laos. ມື້ນີ້ບໍ່ໄດ້ອອກມາດົນແລ້ວເນາະ ຊິເປັນບ້ານຂອງຄຳ. ອັນນີ້ກໍຊິເປັນເດັກນ້ອຍລູກສິດຂອງເພິ່ນ. ສະບາຍດີ ພາກັນເຮັດຫຍັງນໍ? ນັ່ງຫຼິ້ນຢູ່ນີ້. ນັ່ງຫຼິ້ນ ໂອ້ ໂອ້ ສະອອນຕົ້ນໝາກມ່ວງເພິ່ນ. ຊວນເທີໄປວັດນຳລົດນີ້ ມານີ້ມາ ໄປໃສ່ນ້ຳມັນ ໄປ ໄປ ເອົາຊວນໝູ່ອອກມາ. ສະບາຍດີຄຳ. ເປັນຈັ່ງໃດ? ມາ ໂອ້ ມາຫຼິ້ນນຳກັນເສີຍ. ເອີ ດີເດ້. ອັນນີ້ເຮົາກໍບໍ່ໄດ້ມາດົນແລ້ວເນາະ ບ້ານໂຕນີ້. ໝາກມ່ວງຫຼາຍເດ້ ໝາກມ່ວງກຳປັ່ນໂຕນີ້. ໂທ້ ສົ້ມເລີຍ ສົ້ມ. ມີໝາກມ່ວງຈັກຕົ້ນນີ້ນະ? ໂອ້ ມີເປັນ 10 ຕົ້ນແລ້ວ. ໜຶ່ງ ສອງ ສາມ ບໍ່ຮອດ 10 ຫວາ? ເກືອບ 10 ເລີຍ. ຫ້າ ໜຶ່ງ ສອງ ເຈັດ ສາມ ເຈັດ ເຈັດຕົ້ນ. ເຈັດຕົ້ນ. ເຈັດຫຼືແປດນີ້ແຫຼະ. ມາອີກສີ່ຕົ້ນ. ເອີ ສະບາຍດີ ອາສັກ. ໂອ້ ມີແຕ່ຢູທູບ ຢູທູບ. ຢູທູບເບີມາເຈີກັນລະມື້ນີ້ນະ. ນ້ອຍເຂົາຊິເອົາກ້ອງໄປອອກມາເລີຍ ຕາຍ. ແກະເດ້ນະ ໄອ້ລັດເດ້ນະ ແຄມມາຢູ່ເດ້ ເປີດຢູ່ເດ້ ຢູທູບ ຢູທູບມາເຈີ ບໍ່ໄດ້ເງິນ. ໂອ້ ບໍ່ເອົາ ບໍ່ໄດ້ເງິນເທື່ອ. ເຈົ້າຍັງບໍ່ໄດ້ນອນເລີຍ ເຈົ້າເພິ່ນມາຖ່າຍຄລິບລະ. ເອີ ລະເພື່ອນຢູ່ getting ready. ເອົາຂີ້ດິນມາໃສ່ໃຫ້. ຊື້ເອົາ. ໂຕເຮັດຫວາ? ເຂົາເອົາມາ 3000. ບໍ່ໄດ້ ເຂົ້າມາໄດ້ແນ່ຍາມຝົນ. ແມ່ນ ຍາມຝົນມັນກໍຊິເ ຂ້າມເຮືອນກັນ ເຈົ້າຂອງບ້ານກຳລັງນອນ. ສະບາຍດີ. ຊວນໝູ່ລາວອອກມາ ເປັນອັນນັ້ນ ລົດແກ່ນະ ເພິ່ນຊື້ໃໝ່ນະ ລົດ ເປັນລົດໃໝ່ຢູ່ເມືອງລາວ ຄັນໜຶ່ງ ເອື້ອຍຜູ້ຂ້າຊື້ ເຈົ້າຂອງເຮືອນທີ່ສາມາດ ນະ ມື້ນີ້ພວກເຮົາກໍໄດ້ອອກມາບ້ານນາທ່າງ່ອນ ຊິເປັນບ້ານຂອງຄຳ ເຮົາມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ຕົ້ນໝາກມ່ວງ ໂອ້ ເປັນຕາສະອອນ ພຸ້ນນະ ກຳລັງເປັນໝາກນ້ອຍ ອີກເດືອນໜຶ່ງກໍໄດ້ກິນແລ້ວນີ້. ເອົາລົດໃຜມາຄືກັນເລີຍນະ ນີ້ ທາງພີ້ກໍມີຕົ້ນໝາກມ່ວງຫຼາຍຕົ້ນ. Ice ready, ice ready. ສະບາຍດີ ສະບາຍດີອ້າຍ ສະບາຍດີ. ເບິ່ງມາໄດ້ຍັງຫຼໍ່ຄືເກົ່າເນາະ ລັດໃຈດີກໍມານຳກັນ ເບິ່ງມາໄດ້ຍັງຫຼໍ່ເລີຍ ຊິຢືມຫຼາຍເດ້ ຫຼໍ່ເຫຼືອໜ້ອຍ. ໂອ້ຍ ຊິຢືມຫຼາຍເດ້ ບໍ່ແມ່ນ ຢືນນີ້ ຢືນຢູ່ຄົນດຽວ ບໍ່ມີໃຜຢູ່ທາງຂ້າງ ບໍ່ມີຜູ້ສາວຢູ່ທາງຂ້າງ ປານນີ້ຍັງສ່ຳນີ້ນະ ຍັງແບບ ຍັງຫຼໍ່ນະ ແບບ ຢູທູບເບີ ແບບບໍ່ມີເຖົ້າຈັກເທື່ອນະ ເບິ່ງ ໄປມາກໍຍັງໂສດຄືເກົ່າ ເຮົາກໍໄດ້ ມີແຕ່ຄົນເຂົ້າໃຈຜິດ. You just picky, bruh. I noticed yesterday you just picky. ຍັງໂສດຄືເກົ່ານະ. ໂອ້ ມາຊຸມນີ້ໜ້າບ້ານເພິ່ນແຕກຕ່າງໄປຫຼາຍ ເພາະວ່າຕອນເຮົາມາຕອນນັ້ນເປັນຂີ້ຕົມເນາະ. ໂອ້ໂທ້ ລົດກໍລົດຄັນເກົ່ານີ້ແຫຼະ ມາຕອນນັ້ນ ລົດຈົນໄດ້ອັນນ່າພັນລໍ້ວ່າ ໂອ້ ເພິ່ນຖົມ. ເອົາ ໄປແລ້ວໄດ໋ ເອົາ ໄປຖາມ ອັນນີ້ໝູ່ເພິ່ນມານຳກັນ ຊື່ໂຈ. ແມ່ນລະ ໝູ່ມາແຕ່ຄາລິຟໍເນຍຄືກັນແຫຼະ ເພິ່ນມານີ້ກ່ອນໝູ່. ຈັ່ງໃດ ສະບາຍດີ? ສະບາຍດີ. ຈັ່ງໃດ ເມືອງລາວເຮົາ? ໂອ້ ຄັກຫຼາຍ ຄັກຫຼາຍ ມາຢ້ຽມຢາມ. ເອົາ ວ່າຊິຢູ່ອັນນ່າ ຈັກ 2-3 ເດືອນ ອັນນີ້ເກືອບ 6 ເດືອນລະ ຍັງບໍ່ທັນໄດ້ເມືອ. ອັນນີ້ກະແກ່ເນາະ ເພິ່ນກະມາຢູ່ປະເທດລາວໄດ້ 2 ເດືອນ ມາຢູ່ເລີຍເນາະ. ແມ່ນແລ້ວ ກັບຄືນບໍ່ໄດ້ລະ ເທື່ອທີແລກຖ້າມາຢູ່ເມືອງລາວນີ້ ມັນກໍບໍ່ຄິດວ່າຊິມາເປັນຈັ່ງຊີ້ລະ ມັນສະບາຍ ບໍ່ຢາກກັບເລີຍນະ. ໂອ້ ຢູ່ເມືອງລາວສະບາຍລະ. ດີລະ ມາຢູ່ບ້ານເຮົາເນາະ. ເຮົາກໍມາໄດ້ດົນແລ້ວເນາະ ມາເປັນດົນແລ້ວເນາະ. ຂ້ອຍກໍມາໄດ້ເກືອບ 6 ເດືອນແລ້ວເດ້. ຫາກແຕ່ວ່າທ່ຽວໄປທ່ຽວມາດອກ. ແຕ່ກີ້ປີລະສອງເທື່ອ ບາງເທື່ອກໍສາມເທື່ອພຸ້ນແຫຼະ. ປີ້ຍົນກໍປ່ຽນຫຼາຍເທື່ອ. ອາໄສມາຢູ່ບ້ານເຮົານີ້ແຫຼະ ມັນທຸກສິ່ງທຸກຢ່າງມັນຖືກເດ້. ຄັນຢູ່ອາເມລິການີ້ມັນກະຫຼາຍສິ່ງຫຼາຍຢ່າງມັນແພງ. ແມ່ນ ຢູ່ບ້ານເຮົາພໍຢູ່ໄດ້ ມີເງິນອິນຄຳປະມານໝ່ອງ ຫ້ວຍ 500 5000 ໂດລາກະຢູ່ໄດ້ລະ. ເງິນເດືອນ ຢູ່ເມືອງລາວມັນບໍ່ຄືຢູ່ອາເມລິກາ ມັນຫາເງິນໄດ້ຍາກ. ມັນກໍສະບາຍ. ມັນແບບ ກໍຄືວ່າທຳມະຊາດ. ແມ່ນ ທຳມະຊາດ ຫາກິນເອງກໍໄດ້. ໄດ້ເງິນເລັກໜ້ອຍ ເຮົາກໍຫາກິນເອງກໍໄດ້ ພໍໄດ້ແບບ ພໍໄດ້ກຸ້ມນະ. ກຸ້ມເວັນໄປນັ້ນລະ. ເອົາ ຂອບໃຈຫຼາຍໆເດີ. ໂອເຄ ໂອເຄ ຂອບໃຈ. ອັນນີ້ກໍມາເຮືອນເກົ່ານະ ມາຢູ່ນີ້ ມາທີແລກກໍມານີ້ແຫຼະ ມາຢູ່ນຳເພິ່ນທະນາຄານນີ້ແຫຼະ ລົດຈັກ ຫຼານຊື້ສົ່ງມາໃຫ້ ມາແຕ່ສາລະວັນ. ເອີຍ ໄປສາລະວັນເລີຍ. ສົ່ງມາໝົດ 2-3 ມື້ແລ້ວນີ້. ເອົ້າ ແລ້ວໜັງສືລົດມີຄົບບໍ່? ມີເບິດຢູ່ໃນນະ. ຍັງຕ້ອງການໝວກກັນນັອກນີ້ ໝວກກັນນັອກຫັ້ນນະ ຊິເມືອເລັວໆຢູ່ນຳຄຳ. ເອົາ ໝູ່ເພິ່ນມາ 10 ປີແລ້ວເພິ່ນນີ້ນະ. ໂອ້ ໄດ້ລົດໃໝ່. ສະບາຍດີ. ຈັ່ງໃດ ເອົາເມືອງລາວເຮົາ ມາຢູ່ກ່ອນໝູ່ນະ. ໂອເຄ ມ່ວນຢູ່ບ້ານເຮົາ ມາໂລດ ມາຢາກມາ ມາຢູ່. ລົດຊູຊູກິ ສົ່ງມາແຕ່ສາລະວັນພຸ້ນນະ. ມາແຕ່ສາລະວັນ. ໂອ້ ບໍ່ໄກໆ. ໂອ້ ພຸ້ນແຫຼະ ຈຳສາລະວັນນີ້ເກືອບຊາຍແດນພຸ້ນແຫຼະ. ຊາຍແດນລາວຂະເໝນພຸ້ນນະ. ອັດຕະປືພຸ້ນແຫຼະ. ໂອ້ ລົດໃໝ່ໝໍແກ່ເນາະ. ໃໝ່. ຊີວິດໃໝ່. ທີ່ບ້ານເຮົານະບໍ່ຢ້ານ ຊື້ຊ້າງ ປຸບກໍໄດ້ຜູ້ສາວປັບໂລດ. ໂອ້ຍ ຈະແມ່ນ I can't with you. ແມ່ນອິດສາເດ້ອ້າຍນະ. ລົດກໍໄດ້ໃໝ່ ຜູ້ສາວກໍໂທນຳ. ຊີວິດໃໝ່ ລົດໃໝ່. ແມ່ນແຫຼະ ເອົາໂທລະສັບບໍ່ດັງ. ລົດໝໍແກະ ອັນນີ້ຊິເປັນລົດອ້າຍລັດໃຈດີ. ບຸກໜັກເນາະ ລົດອ້າຍລັດ. ບຸກໜັກ. ອັນນັ້ນກໍຊິເປັນລົດອັນ ເຂັນແຄມ ເຂັນແຄມ. ລົດອັນນີ້ເຂົາເຈົ້າເອີ້ນລົດຫຍັງເກາະ? ໂອ້ drive by ພຸ້ນໃດ໋ drive by ນະ ຢູ່ Fresno ເລີຍ ລະວັງ. ໂອ້ ມີສີ່ຄົນນັ່ງຢູ່ທາງໜ້າສອງ ຫຼັງສອງ. ໜ້າສອງ ຫຼັງສອງ. ໂອ້ ເຫັນລົດນີ້ມາລະ ໂອ້ ລະວັງ ລະວັງ. ໂອ້ ເວົ້າບາບໝໍ. ເອົ້າ ໄປລະພົງຢ້ຽມ ຄ່ອຍລົງບັດນີ້. ໂອ້ ໄດ້ລະວັງເນາະ. ເວົ້າຫຍອກເວົ້າຫົວເນາະ. ເວົ້າຫຍອກເວົ້າຫົວ ອັນນັ້ນສະໄໝແຕ່ກີ້ເນາະ ສະໄໝເດັກນ້ອຍພຸ້ນແຫຼະ. ສະໄໝຂີ້ດື້ວ່າຊັ້ນຊະ. ຂີ້ດື້ ຂີ້ດື້. Honda Accord ພຸ້ນໃດ໋ນີ້ ໂຈ EX ພຸ້ນ EXI. ແຕ່ຢູ່ລາວນີ້ເຂົາເຈົ້າບໍ່ມີລົດນີ້ຫຼາຍປານໃດ ວ່າຢູ່ໃນຫົນທາງ. ສ່ວນຫຼາຍມີແຕ່ໂຕໂຍຕ້າ ໂຕໂຍຕ້າເນາະ ລົດກະບະ. ສະບາຍດີ. ມາຊອກຫຼານກ້ອງ. ໂອ້ ເພິ່ນມາຊອກຫຼານ. ວິດີໂອນີ້ກໍໄດ້ມາຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ອັນນີ້ກໍຊິເປັນບ້ານຂອງຄຳ ສະອອນຕົ້ນໝາກມ່ວງຂອງເພິ່ນ. ອັນນີ້ກໍຊິເປັນ neighbor ຂອງເພິ່ນ. ໂອເຄ ຖ່າຍເລັກໆນ້ອຍໆໃຫ້ເບິດທຸກຄົນໄດ້ເບິ່ງເນາະ. ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນ. ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.